ໂອ້ຍ ໂຕບັກໃຫຍ່ເລີຍພີ່ນ້ອງ ເຂົາເຈົ້າກໍມາເຮັດງານເຍົາມື້ນີ້ເດີທຸກຄົນ. ຄືສຳລັບເຂົາເຈົ້າກໍມາແບ່ງສາມໝູ່ບ້ານ ແຕ່ລະຫຼັງຄາເຮືອນ ແຕ່ລະພູດ ແຕ່ລະພູດ ພີ່ນ້ອງ ເຫັນບໍ່? ແບບນີ້ລະພີ່ນ້ອງ ຊົນນະບົດບ້ານເຮົາ ເວລາເຮັດພິທີງານເຍົາ ຕ້ອງຮັກແພງກັນເລັກໆນ້ອຍໆ ຕ້ອງແບ່ງກັນ ກິນນຳກັນ. ມື້ນີ້ກໍຄືເຂົາເຈົ້າກໍຊິມາເຮັດຄວາຍສຳເລັດເລີຍທຸກຄົນ. ນີ້ເຂົາເຈົ້າກຳລັງຊິກຽມເດ້ ຊິກຽມຊິຈຳພິທີ ຫຼືວ່າຈຳຮີດພີ່ນ້ອງ ປະເພນີຮີດ 12 ຄອງ 11 ຊົນເຜົ່າມົ້ງກອງ. ອັນນີ້ເປັນເຄື່ອງສຽງ ເຂົາເຈົ້າກໍມາຟ້ອນລຳວົງແຕ່ເມື່ອຄືນນີ້ທຸກຄົນ. ເພາະວ່າບອມຕາກໍບໍ່ໄດ້ຖ່າຍພີ່ນ້ອງ ສຽງເຄື່ອງສຽງມັນດັງທຸກຄົນ. ອັນນີ້ຈະເປັນບ້ານຂອງສາວທິດທີ່ບອມຕາໄດ້ໄປຖ່າຍຕອນນັ້ນທຸກຄົນ. ມື້ນີ້ກໍເປັນມື້ທີ່ເຂົາເຈົ້າ ເປັນມື້ສຸດທ້າຍເຂົາເຈົ້າເຮັດງານເຍົາເດ້ພີ່ນ້ອງ ເຫັນບໍ່? ມື້ນີ້ກໍຊາວບ້ານກໍມາຫຼາຍໆຄົນເລີຍທຸກຄົນ. ເຂົາເຈົ້າກໍຊິກຽມພີ່ນ້ອງ ທຳພິທີ ແລ້ວກະເຮັດງານເຍົາຂອງຊົນເຜົ່າບຣູມົ້ງກອງບ້ານເຮົາເດີທຸກຄົນ. ເປັນເຄື່ອງສຽງຂອງຊົນນະບົດລາວບ້ານເຮົາ. ໂອ້ ຄວາຍໂຕບັກໃຫຍ່ເລີຍພີ່ນ້ອງ ເຂົາເຈົ້າກໍມາເຮັດງານເຍົາມື້ນີ້ເດີທຸກຄົນ. ມື້ນີ້ກໍເປັນມື້ສຸດທ້າຍເດ້ພີ່ນ້ອງ ເຂົາເຈົ້າກໍເຮັດພິທີງານເຍົາຂອງຊົນນະບົດລາວ ຊົນເຜົ່າບຣູມົ້ງກອງ. ດຽວມື້ນີ້ບອມຕາກໍຊິຖ່າຍໃຫ້ FC ໄດ້ຮັບຊົມເລີຍທຸກຄົນ. ມື້ນີ້ເຂົາເຈົ້າທັງຜູກແຂນໄປພ້ອມເດ້ ຄືຕອນນີ້ກໍຄືທາງສາມໝູ່ບ້ານເຂົາເຈົ້າກຳລັງຊິເຮັດຊີ້ນຄວາຍເດ້. ຢູ່ທາງພຸ້ນກໍຄືເຂົາເຈົ້າກຳລັງຊິມາແບ່ງເປັນພູດເປັນພູດທາງສາມໝູ່ບ້ານ. ຖ້າຜູ້ໃດມາງານເຍົາມື້ນີ້ກໍຄືກິນຄວາມສາມັກຄີໃນເຂດຊົນນະບົດຊົນເຜົ່າບຣູບ້ານເຮົາ ກໍຄືແບບນີ້ນະທຸກຄົນ. ອັນນີ້ຄືຜູ້ສາວກໍມາຊ່ອຍວຽກໃນເຮືອນຫຼັງນີ້ທຸກຄົນ. ເພາະວ່າມື້ນີ້ກໍທາງສາມໝູ່ບ້ານກໍອອກປ່າບໍ່ໄດ້ທຸກຄົນ ມີແຕ່ຢູ່ບ້ານໝົດພີ່ນ້ອງ. ມັນເປັນຕາມປະເພນີບ້ານເຮົາເດີພີ່ນ້ອງ. ຈັ່ງໃດກໍບອມຕາກໍຊິພາ FC ໄດ້ຮັບຊົມຕາມຕິດປະເພນີຮີດ 12 ຄອງ 11 ຊົນເຜົ່າມົ້ງກອງບ້ານເຮົາພີ່ນ້ອງ. ອັນນີ້ຄືສາມໝູ່ບ້ານພີ່ນ້ອງ ສາມໝູ່ບ້ານກໍກຳລັງຊິເຮັດຊີ້ນຄວາຍ ເຫັນບໍ່? ປະເພນີບ້ານເຮົາຕ້ອງແບບນີ້ນະພີ່ນ້ອງ. ທັງສາມໝູ່ບ້ານ ບໍ່ວ່າຈະເປັນບ້ານເໜືອ ບ້ານໃຕ້ ບ້ານໃກ້ ບ້ານໄກ ເຂົາເຈົ້າຕ້ອງມາແບບນີ້ເດ້ພີ່ນ້ອງ. ຕອນນີ້ແມ່ນເຂົາເຈົ້າກະຊິທຳພິທີຜູກແຂນ ຜູກມໍຕໍ່ແຂນເດີທຸກຄົນ. ອັນນີ້ກໍຄືເຮືອນຫຼັງນີ້ພີ່ນ້ອງ ເຂົາເຈົ້າກໍມາແກ້ເຄາະເລີຍທຸກຄົນ ແລ້ວກະຜູກແຂນໄປພ້ອມ. ເພາະວ່າມື້ນີ້ກະທັງສາມໝູ່ບ້ານເຮົາກະຫຼາຍໆຄົນ ເຂົາເຈົ້າກະມາຜູກແຂນພີ່ນ້ອງ ເຫັນບໍ່? ປະເພນີບ້ານເຮົາຕ້ອງແບບນີ້ເດີທຸກຄົນ ເຫັນບໍ່ພີ່ນ້ອງ? ຕອນນີ້ກໍຮອດເວລາປະມານ 7 ໂມງເຊົ້າເດີທຸກຄົນ 7 ໂມງເຊົ້າເດີ ທັງສາມໝູ່ບ້ານເຂົາເຈົ້າກໍຕ້ອງມາເຮືອນສາວອາທິດ ເພາະວ່າເຮືອນຂອງເພິ່ນກະທຳພິທີງານເຍົາຂອງຊົນນະບົດລາວບ້ານເຮົາ ຊົນເຜົ່າມົ້ງກອງ ສປປ ລາວ ໝູ່ບ້ານໂພນສີເດີທຸກຄົນ. ອັນນີ້ຄືຕະກູນໝໍ້ ເພິ່ນກຳລັງຊິສູດເດີພີ່ນ້ອງ ເຫັນບໍ່? ຕອນນີ້ແມ່ນເຮົາກໍຊິເລີ່ມແລ້ວທຸກຄົນ ຊິເລີ່ມທຳພິທີຜູກແຂນກ່ອນ. ຫຼັງຈາກນັ້ນກໍຄືເຂົາເຈົ້າກໍຕ້ອງຂຶ້ນຈ້ຳຢູ່ທາງພຸ້ນທຸກຄົນ ເຫັນບໍ່? ເອົາເຄື່ອງໃນຄວາຍມາຈ້ຳພີ່ນ້ອງ ປະເພນີບ້ານເຮົາແບບນີ້ເດີທຸກຄົນ. ຢູ່ທາງພຸ້ນກໍຄືຜູ້ຍິງຂຶ້ນບໍ່ໄດ້ພີ່ນ້ອງ ມີແຕ່ຜູ້ຊາຍໄດ້ຂຶ້ນໄດ້ພີ່ນ້ອງ.ນີ້ເຮົາກໍຊິເລີ່ມມັດແລ້ວເດີທຸກຄົນ. ມັນເປັນຕາມປະເພນີບ້ານເຮົາພີ່ນ້ອງ. ຫຼັງຈາກນັ້ນກໍຄືຕະກູນໝໍກໍມາຜູກແຂນທາງອີ່ພໍ່ເພິ່ນ. ຫຼັງຈາກນັ້ນກໍຄືທາງຊາວບ້ານເຮົາກໍມາຜູກແຂນຕາມຫຼັງພີ່ນ້ອງ. ເປັນຕາມປະເພນີຮີດ 12 ຄອງ 14 ຊົນເຜົ່າມົ້ງກອງບ້ານເຮົາເດີທຸກຄົນ. ອັນນີ້ຄືລາບບ້ານເຮົາທຸກຄົນ ລາບບ້ານເຮົາ ເຮົາມັກພາບລາບໝຸນພີ່ນ້ອງ. ເອົາ ຕອນນີ້ກໍຄືຊາວບ້ານເຂົາເຈົ້າກໍມາແບ່ງເປັນຜູ້ 11 ເລີຍທຸກຄົນ ເຫັນບໍ່? ຫຼາຍໆຄົນເຂົາເຈົ້າກໍມາເອົາສີໃນຈຸດນີ້ເດ້. ອັນນີ້ຄືສຳລັບເຂົາເຈົ້າກໍມາແບ່ງຊາວໝູ່ບ້ານ ແຕ່ລະຫຼັງຄາເຮືອນ ແຕ່ລະຜູ້ ແຕ່ລະຜູ້ ພີ່ນ້ອງ ເຫັນບໍ່? ແບບນີ້ລະພີ່ນ້ອງ ຊົນນະບົດບ້ານເຮົາ ເວລາເຮັດພິທີງານເຍົາ ຕ້ອງຮັກແພງກັນ ເລັກໆນ້ອຍໆ ຕ້ອງແບ່ງກັນ ກິນນຳກັນ ຄວາມສາມັກຄີທັງສາມໝູ່ບ້ານເຮົາເດີທຸກຄົນ. ໂອ້ ຫຼາຍເນາະເຈົ້າເນາະ ແມ່ເຖົ້າເນາະ ຫຼາຍເນາະເຈົ້າເນາະ. ອໍ ເອົາໆ ຂອບໃຈ ຂອບໃຈ. ເພິ່ນວ່າກິນເຂົ້າກິນນ້ຳກ່ອນເດີລູກເດີ. ແບບນີ້ລະພີ່ນ້ອງ ຊົນນະບົດບ້ານເຮົາ ຊົນເຜົ່າບຣູເດີທຸກຄົນ. ເອົາ ທຸກຄົນ ຕອນນີ້ເຂົາເຈົ້າກຳລັງຊິສຸບລາບເດ້ ເພາະວ່າຊາວບ້ານກະລໍຖ້າຫຼາຍໆຄົນ ທຸກຄົນ ເຂົາເຈົ້າກະຊິຄືນເຮືອນ ມັນຊິເຕັມ ກໍເລີຍເຂົາເຈົ້າກໍລໍຖ້າກິນເຂົ້າກິນນ້ຳຕາມຕາລາງເຮືອນເລີຍທຸກຄົນ. ມັນເປັນຕາມປະເພນີບ້ານເຮົາພີ່ນ້ອງ ກິນເຂົ້າກິນນ້ຳແລ້ວ ເຂົາເຈົ້າຕ້ອງກັບບ້ານ ເຮືອນໃຜເຮືອນມັນ. ຕອນບ່າວຕາ ເຂົາເຈົ້າທຳພິທີ ບ່າວຕາກໍບໍ່ໄດ້ຖ່າຍພີ່ນ້ອງ ເພາະວ່າຄົນມັນຫຼາຍຢູ່ໃນເຮືອນທຸກຄົນ ບ່າວຕາກໍຂຶ້ນບໍ່ໄດ້ພີ່ນ້ອງ. ປະເພນີງານເຍົາຊົນນະບົດລາວບ້ານເຮົາຄືແບບໃດກໍຄືແບບນີ້ລະພີ່ນ້ອງເອີຍ. ມີແຕ່ບ່າວຕາບໍ່ໄດ້ຖ່າຍຕອນເຂົາເຈົ້າທຳພິທີພີ່ນ້ອງ. ຕ້ອງງານເຍົາ ອັນນີ້ຕ້ອງເຂົາເຈົ້າກະກຳລັງຊິເຮັດກິນ ແມ່ຄົວ ຫຼືວ່າຫຼາຍໆຄົນທີ່ມາກິນເຂົ້າກິນນ້ຳມື້ນີ້ ເປັນຄວາມສາມັກຄີທຸກຄົນ. ແລ້ວກະຫຼັງຈາກນັ້ນເຮົາກະມາແບ່ງທາງຊາວໝູ່ບ້ານແດ່ ແບ່ງເປັນຜູ້ເປັນຜູ້ ແຕ່ລະຄອບຄົວ ແຕ່ລະເຮືອນເດີທຸກຄົນ. ນີ້ແຫຼະເຂດຊົນນະບົດບ້ານເຮົາ ຊົນເຜົ່າບຣູມັງກອງ ສປປ ລາວ. ໝູ່ບ້ານນີ້ກໍຄືເປັນໝູ່ບ້ານນອກທີ່ສຸດກັບຕົວເມືອງພີ່ນ້ອງ. ໝູ່ບ້ານນີ້ຢູ່ຕາມປ່າຕາມດົງ ຢູ່ຕາມແຄມເຊລະນອງເດີທຸກຄົນ. ອັນນີ້ຄືຊາວບ້ານ ບໍ່ວ່າຈະເປັນບ້ານເໜືອ ບ້ານໃຕ້ ບ້ານໃກ້ ບ້ານໄກ ເຂົາເຈົ້າຕ້ອງມາແບບນີ້ເດ້ພີ່ນ້ອງ. ອັນນີ້ມັນສິ່ງທີ່ເຮົາປະບໍ່ໄດ້ກໍຄືກອງເດີທຸກຄົນ. ກອງໂຕນີ້ສຳລັບເຮົາເວລາຈ້ຳຮີດຈ້ຳພີ ເວລາເຮັດງານດອງ ເຮົາຕ້ອງເອົາກອງມາຕີທຸກຄົນເລີຍ.